ສະບາຍດີພີ່ນ້ອງ ມາພົບກັບຊ່ອງສາວລາວໃນຕ່າງແດນຕາມເກົ່າຕາມເຄີຍ. ມື້ນີ້ໄດ້ຂອງບ້ານໆມາກິນ ກວ່າຊິໄດ້ກິນເນາະ ເມື່ອຍຂະໜາດ ກວ່າຊິໄດ້ກິນ ໄປເອົາເຄື່ອງໄດ້ຍ່າງໄປ 2 ກິໂລ ແຕ່ວ່າດີທີ່ຍັງມີລົດ ມີລົດອັນແທັກຊີຫັ້ນນະ ໄດ້ປົ່ນເຫັດເຟືອງ ແລ້ວກະແຈ່ວປາແດກດິບ ຜັກຂາລວກ ກະຫຼ່ຳປີລວກ ມັນມີຂາໄກ່ໜຶ່ງ ແລ້ວກະແຕງກວາ ໝາກຖົ່ວຝັກຍາວ ສະຕໍຄືເກົ່າ ຜັກກາດ ກ້ານລັງລວກ ແລ້ວກະສະຫຼັດກອບ ສະຫຼັດມ່ວງ. ມາ ບໍ່ເວົ້າຫຼາຍໃຫຍ່ຫ່າງພີ່ນ້ອງ ກິນເຂົ້າຄືເກົ່າຫັ້ນລະ. ນີ້ເຂົ້າໜຽວໄດ້ຕັກໆໜຶ່ງ ໜຶ້ງຫຼາຍກໍກິນບໍ່ໝົດເນາະ ກໍເລີຍໜຶ້ງໜ້ອຍດຽວ ໜຶ້ງຫຼາຍກິນບໍ່ໝົດແທ້ໆ ເສຍດາຍເຂົ້າ ກໍເລີຍໜຶ້ງໜ້ອຍ ແຕ່ບໍ່ຮູ້ວ່າຊິກິນໝົດບໍ່ ເພາະວ່າໄດ້ອາຫານແຊບເນາະ. ມາ ກິນນຳກັນເລີຍເດີ. ໂອ້ ພັດລົມມັນແຮງ ກ້ອງມັນຊິສັ່ນໆ. ລູກໂດດ ແຕ່ມັນບໍ່ໂດດດອກ ມັນນອນຢູ່ນີ້ແຫຼະ. ມາ. ດົນໆຊິໄດ້ກິນຂອງບ້ານເຮົາ ແຊບ. ເນາະ. ນີ້ ທາງນີ້ ມາເດີ ກິນເຂົ້າສາຍ ເຂົ້າສາຍ ເຂົ້າເຊົ້າ ເຂົ້າດຽວກັນ. ຟ້າລົມມັນແຮງ ກ້ອງສັ່ນ. ດຽວ ຟ້າລົມມັນແຮງ ກ້ອງສັ່ນ ພັດລົມກະແຮງ ພີ່ນ້ອງ. ມາ ກິນຕໍ່ ກິນຕໍ່. ອີ່ຫຍັງຕິດນີ້? ເຂົ້າກໍຈະໜຽວສົມຊື່. ອູ້ ກ້າງປາ ກ້າງປາປັກມືພີ່ນ້ອງ. ດຽວເອົານ້ຳມັນກ່ອນ. ເຂົ້າຕິດມືພີ່ນ້ອງ ເຂົ້າຕິດມືແລ້ວກໍກິນ ກິນຍາກແມ່ນບໍ່? ດຽວ ໄກ່ນີ້ແສງຈະບໍ່ກິນໜັງມັນເດີ. ບາງຄົນອາດຈະມັກກິນໜັງໄກ່ ແຕ່ວ່າແສງບໍ່ມັກ ເພາະວ່າມັນຈະເຮັດໃຫ້ເຮົາອ້ວນ. ນີ້. ແສງອົບເອົາ ໃສ່ເຕົາອົບ ອົບ. ຕອນປາແດກ ຈິກຕອນປາແດກ. ແຊບຄັກພີ່ນ້ອງ. ມີແຕ່ຂອງແຊບໆ ມາ. ໃສ່ຫອມປ້ອມໜ້ອຍໜຶ່ງ. ຜັກສະຫຼັດກອບ. ຜັກຫຼາຍແຮງພີ່ນ້ອງ. ກິນນຳກັນເດີ. ຢູ່ເຮືອນຄືເກົ່າ ບໍ່ໄດ້ໄປໃສ. ຈ້ຳປາແດກ. ຢາກໄດ້ໝາກກອກ ບໍ່ມີ ໝາກຫຸ່ງກໍບໍ່ມີພີ່ນ້ອງ. ຢາກກິນຕຳໝາກຫຸ່ງ. ບໍ່ໄດ້ກິນດົນໆ ແຕ່ມັນບໍ່ມີໝາກຫຸ່ງອີກ. ແຊບ. ເອົາໝາກນາວໃສ່ ສົ້ມໆ ແຊບ. ປົ່ນເຫັດ. ກະຫຼ່ຳປີ. ລືມເອົາມີດມາ. ແຊບຫຼາຍພີ່ນ້ອງ ຄຳໂອບໆເລີຍເດີ. ໄປເອົາມີດມາປາດອັນນີ້. ອຸ້ຍ ພີ່ນ້ອງ ມີດມັນເຂົ້າດີແຮງ ຢ້ານຊິບາດມື. ໂຕອັນສີດຳນ້ອຍໆຫັ້ນບໍ່ເຂົ້າມີດ. ມາ ກິນຕໍ່ເລີຍຄ່ະ. ກິນຂອງມັກຈັ່ງໃດກໍແຊບເນາະ ແມ່ນບໍ່? ແຊບ. ຜັກຂາ. ເອົາເຂົ້າຕິດແກ້ມ. ຈິກປາແດກ. ແຊບແຮງພີ່ນ້ອງ. ກະຫຼ່ຳປີ. ແຊບຄັກ. ຜັກກາດ ຄຳໂອບໆ ພີ່ນ້ອງ. ຊບ. ພີ່ນ້ອງ ທີ່ແທັກໄປທາງເຟສນະ ຢ່າຟ້າວລຳຄານກັນເດີ້. ຈັ່ງໃດກໍຂໍເປັນກຳລັງໃຈໃຫ້ແສງແດ່ ໃຫ້ສາວລາວໂຕນ້ອຍໆ. ເຂົ້າໜຽວ ໜຽວແທ້ໜຽວວ່າ ແມ່ນບໍ່? ໂອ້ ພີ່ນ້ອງ ຈີກປາແດກ. ແຊບຫຼາຍ. ຄຳໂອໂອ. ລືມຊີ້ນໄກ່ ໜັງມັນບໍ່ກິນ ມັນມີແປ້ງ. ແຊບ. ຜັກເໝັນຜັກເນົ່ານີ້ ເຮັດແນວໃດກິນກໍບໍ່ເບື່ອ ກິນດິບກໍໄດ້ ຕົ້ມກິນກໍໄດ້. ຄຸຍແຈ່ວປາແດກ ໃສ່ໝາກນາວ. ແຊບ. ຕຳໃສ່ຄົກເດີພີ່ນ້ອງ ຈັ່ງແຊບ. ໃສ່ໝາກເຜັດດິບ ໃສ່ກະທຽມ ໃສ່ແປ້ງນົວ ບໍ່ຕ້ອງໃສ່ເກືອ ນ້ຳປາກໍບໍ່ຕ້ອງໃສ່ ມັນເຄັມຢູ່ແລ້ວ. ໃສ່ໝາກນາວລົງໄປ ແຊບເບີ. ປາດອັນນີ້ອີກກ່ອນ. ຢ້ານບາດມືເດ້. ໂອ້ຍ ເກືອບ ເກືອບ ພີ່ນ້ອງ ເກືອບ. ໂອ້ຍ ກິນຕໍ່. ເຮັດເປັນ ແລ້ວກໍຄຸຍ. ໂອ້ຍ ເນາະ. ແຊບຮະ. ໂອ້ ເນາະ ມ່ວນ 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 ຄຸຍປານນີ້. ແຊບໆ. ສົງໄສມີຄົນຢາກກິນນຳ. ພີ່ນ້ອງ ຄຳສຸດທ້າຍຈີກປາແດກ. ຄລິບມັນຊິຍາວເນາະ ມັນຈະດາວໂຫຼດຍາກ. ພີ້ ຕອນປາແດກ. ເຂົ້າໜຽວໝົດກ່ອງເລີຍ. ອີ່ມແລ້ວພີ່ນ້ອງ ບໍ່ໝົດ ເຂົ້າໜຽວຈັ່ງໃດກໍບໍ່ໝົດ ມັນແໜ້ນນະ. ສຸດທ້າຍນີ້ ແສງກໍຝາກຂໍຕິດຕາມ ແລ້ວກະເປັນກຳລັງໃຈ ກົດຫົວໃຈ ແລ້ວກະຂອບອົກຂອບໃຈທຸກຄົນທີ່ເຂົ້າມາຕິດຕາມ ຂອບອົກຂອບໃຈທຸກຄອມເມັນ ທຸກການເຂົ້າມາຊົມຄລິບຂອງແສງເດີ. ຈັ່ງໃດແສງກໍຂໍໃຫ້ທຸກຄົນຖືກຫວຍຖືກເລກລາງວັນທີໜຶ່ງເດີ ມື້ນີ້ເດີ. ແສງໄປລະ ບາຍບາຍ ຮັກເດີ ບາຍບາຍ ຂອບໃຈ.